ລາວອອກມາແຕ່ເທິງພູນຫວານີ້ບອຍ? ເຮືອຢູ່ນີ້ແຕ່ດົນຕິ? ຮະ? ເຮັດໃໝ່ ລຳໃດ? ລຳຈຸ ປາກະເດີດ ມອງຂະໜາດມອງບໍ່ເປັນຕາເອົາໄດ໋ນີ້ນະ. ໂອ້ ປາຂີ້ລາມ ຊິໄປຊື້ມອງກ່ອນດີກວ່າວະ. ໂອ້ ພິລຶກ ນ້ຳໂຄດຫຼາຍ ໄປເທົ່າໃດ. ປາດໂທ້ ພິລຶກແທ້ ຂອງເລ່ໄປເອົາມື້ເຊົ້າເດ້ຕິນີ້. ລາວອອກມາແຕ່ເທິງພູນຫວານີ້ບອຍ? ເຮືອຢູ່ນີ້ແຕ່ດົນຕິ? ຮະ? ເຮັດໃໝ່ ລຳໃດ? ລຳຈົມຫຼືວ່າລຳນີ້? ລຳຈົມຫັ້ນນະ. ອັນນີ້ຂອງໃຜນີ້? ຮະ? ໂອ້ ໄດ້ຕຳວາດເຮົາເລີຍເນາະ. ເທົ່າໃດວະມອງນີ້ຫື? 300,000. ຮູ້ແລ້ວ 300,000 ຫັ້ນນະ ເທົ່າໃດລາຄາ? ເອີ ເປັນຕາຊື້ວະ. ມີເງິນຊື້ມອງໄວ້ຈັກອັນກໍດີຄືກັນເນາະ. ຫາກໍຢາມນີ້ວະເລ. ບໍ່ ຫາຢາມນີ້ວະ. ໂອ້ ໄດ້ກ່ອນນີ້ທຸກຄົນ. ຊື້ມອງໄວ້ໜຶ່ງກະດີ ຄັນມັນໃສ່. ໄປບໍ່ ອ້າຍຊິຊື້ ໄປນຳກັນບໍ່ເຮົາ? ຕົງນີ້ປາຂຶ້ນຫ້ວຍຫຼາຍເດ້. ຮະ? ປາຂຶ້ນຫ້ວຍຫຼາຍ. ໄປຫາບອຍ 50 50 ບອຍ. ດຽວອ້າຍຊື້ ດຽວອ້າຍຊື້ມອງ. ເອົາວະ? ເຮົາບໍ່ມີໄສ້ຕີນ. ຮະ? ເອົາ ກະຊື້ໂຕມັນມີຕີນເລີຍລະເນາະ. ຊິໄປຖ້າໃຫ້ຫຍັງອັນໂຕນັ້ນ ໂຕມັນລຽບຮ້ອຍລະເນາະ. ຮະ? ມັນກະເປັນຕາຊື້ຢູ່ເດ້ນີ້. ເອີ ແຕ່ມັນກະເປັນຊ່ວງເນາະບອຍເນາະ. ເອົ້າ ມັນຄືຈົມຊະ? ນ້ຳມັນຂຶ້ນວະເລີຍນີ້? ມັນຮົ່ວ. ຮົ່ວ. ພາຍໄປເອົາແມ່ນບໍ່ນີ້? ມັນໄມ້ເກົ່າຊື່ນີ້ ໄມ້ເລື່ອຍພ້ອມໄອ້ນັ້ນ. ເອ້ ໄມ້ລາວບັກຫຼາຍໆ ເອົາໄມ້ນີ້. ໂອ້ ເຮືອນີ້ເຂົາເຈົ້າຕໍ່ຂ້າງເອົາເດ້ເນາະ ແມ່ນບໍ່? ບໍ່ຕ້ອງເປັນສະໄຕວະ ຕັ້ງຕໍ່ນີ້ນະ ຕໍ່ໃຫ້ມັນສູງຂຶ້ນອີກ. ມັນນ້ອຍ ມັນນ້ຳ. ໂອ້ ພໍໄດ້ກິນເນາະເລເນາະ. ໃສ່ຍາວບໍ່ຫັ້ນ? ຂະໜາດມອງບໍ່ເປັນຕາເອົາຈັກໜ້ອຍເດ້ນະ. ເອົາໄໝ? ຢູ່ລ່ອງຊານກໍມີຂາຍອະບອຍ. ເທົ່າໃດລະໂຕ? ມັນມີອັນນ່າ ມີອັນນັ້ນຢູ່ຕີນພ້ອມ ຫົວ. ຊື້ຈັກອັນບໍ່ວະ? ກຳລັງສັ່ງແຫອັນໜຶ່ງ. ໄປແລ້ວ ລາວກໍຈອດບັກຫຼາຍໆລະ. ລາວເຮັດສົ່ງອ້າຍເມືອວຽງບາດນີ້. ຂັບລົດ. ດຽວພໍ່ຫາສາມຕອນພຸ້ນນະ. ຮະ? ມອງອັນນີ້ກໍຕ້ອງຫ່າງໝ່ອງທີ່ແບບນ້ຳນິ່ງໆ ແນວນີ້ແຫຼະເນາະ. ບໍ່ ໄປ ດຽວກໍໄປນ້ຳດີຂະໜາດເນາະ. ແມ່ນຫວາ? ພໍ່ ໂຕກໍພໍ່ມາຫ້າງຕອນໃດ? ຕອນແລງວານນີ້ນີ້ຫວາ? ໂອ້ ຫ້າງແລ້ວມາຢາມບໍ່ໄດ້ເນາະ. ຢາມໄດ້ເດ້ ໃສ່ຈົນເຊົ້າ ມື້ເຊົ້ານີ້ ຈົນຂີ້ຄ້ານເປີດຮ້ານ ແມ່ຈັນວ່າ. ບໍ່ໄດ້ແວະມາຊື້ ບໍ່ໄດ້ແວະມາຊື້ຢູ່. ບ່ອນນີ້ນີ້ເປັນບ່ອນທີ່ແບບວ່າເຮົານັ່ງກິນນະທຸກຄົນເນາະ ໃຜຈື່ນີ້. ຕອນນີ້ນ້ຳຂຶ້ນອັດເບິດລະ ນ້ຳຂຶ້ນຫຼາຍອີ່ຫຼີຕອນນີ້. ເບິ່ງສະພາບເຮືອຈະໄດ້ມາທາງນີ້ທີລະ. ຄັນນ້ຳມັນໃສກວ່ານີ້ນີ້ ຊິໄປຊິດເບັດແທ້ມື້ນີ້. ມາເບິ່ງນ້ຳຊື່ໆທຸກຄົນ ມັນບໍ່ເໝາະທຸກຄົນ ຄັນວ່າອັນນ່າ ນ້ຳມັນຂຸ່ນ ອັນນີ້ມັນປາບໍ່ກິນເຫຍື່ອ. ບອຍ ປາກົດກໍກິນວ່ານ້ຳແນວນີ້. ໄປຊິດຈັ່ງໃດ? ຮະ? ຫ່ວຍ ເບິ່ງເດີ ເບິ່ງເດີ ມື້ນັ້ນໄປແລ້ວ ອ້າຍວາງໄປຫາເດີບອຍເດີ. ອ້າຍວາງໄປຫາເດີ ພາກັນໄປຕົວະເຮົາ. ແມ່ນຫຍັງໄມ້ຫວາ? ນ້ຳຂຶ້ນເດ້ ນ້ຳບໍ່ມາ. ພໍໄດ້ກິນເນາະ. ຄາດລາໄດ້ໂຕຍ. ປາກະເດີດ ມອງຂະໜາດມອງບໍ່ເປັນຕາເອົາໄດ້ນີ້ນະ. ໂອ້ ປາຂີ້ລາມ ຊິໄປຊື້ມອງກ່ອນດີກວ່າວະ. ມັດ ເຮັດເປັນຈຸກ ມອງຊື້ແລ້ວມັດລະແສນ ຈຸກໜຶ່ງລະແສນ. ແຕ່ວ່າບໍ່ມີຕີນແມ່ນບໍ່? ມີ ຕີນເບົາ. ແລ້ວໂຕທີ່ແບບວ່າມັນເປັນຕາໄດ້ເດຢູ່ໃສ? ໂຕເປັນຕາໄດ້ມັນເປັນຊຸດ. ຊຸດເທົ່າໃດ? ເດ້ ປາຢູ່ຫັ້ນໂຕໜຶ່ງນະ ໄປເອົາເລີຍໄໝ? ອີແກ່ເດ້ ບ່ອນບັງນ້ຳຫັ້ນນະ. ປາເຂັງນະ. ຫຶ ບໍ່ຮູ້ເດ້. ປາເຂັງ ເຫັນແລ້ວ. ຄືບໍ່ເອົາຊະ? ໂອ້ ຕ້ອງປະ ມັນອອກຍາກໂພດແມ່ນບໍ່? ບອຍກໍຢູ່ໃກ້ໆນີ້ຊິຕົວະ. ໂອ້ຍ ເດຍກໍເກັ່ງຂະໜາດ ບໍ່ແມ່ນນ້ອຍໆຫັ້ນ. ຮະ? ເຂົ້າແທ້ ປາມັນບໍ່ໄດ້ຊິ ເອົາ ບາດນັ້ນມັນ ເຂົາເຈົ້າລັດກັນບັກຫຼາຍໆພຸ້ນນະ. ປາດຕິໂທ ກູ້ເລີຍຫວານບອຍ. ປາດຕິໂທ ບັດນີ້ ເອົາ ອັນນີ້ມັນຄືຫ້ຳກັນຊັ້ນວະ? ນ້ຳພັດເດ້. ໂອ້ ນ້ຳພັດຫວາ? ຄິດວ່າມັນຕັ້ງອັນນັ້ນຊັ້ນດອກ ຄິດວ່າມັນບໍ່ໄດ້ລະຊັ້ນດອກ. ນ້ຳມັນໝຸ່ນ ນ້ຳມັນແຫ້ງແລ້ວ ເມື່ອວານນ້ຳໝຸ່ນ ເຂົາໝຸ່ນເຂົາ. ຊ່ຳຊິເອົາວະ ຫາກິນອັນນີ້ກໍດີຄືກັນເນາະ. ເອົາໃສ່ ໃສ່ແຖວນີ້ກໍໄດ້ກິນແລ້ວນະນີ້ ປາແມ່ນບໍ່? ມອງສາມເຕັມ ມອງນ້ອຍຫັ້ນ. ມີເຮືອຈັກລຳ ມີເຮືອຈັກລຳ ມີມອງອັນນີ້ ໂອ້ ໄດ້ກິນດີກໍ ໃສ່ແລງເຊົ້າຢາມ ໃສ່ແລງເຊົ້າຢາມ. ໂອ້ໂຫ ມັນພັດຈົນມອງອັນນະ ມ່ວນໝົດມອງ. ຕຳເຮືອ ໄປໃສ ຊິດເບັດຫວາ? ເບັດອີ່ຫຍັງ? ເອີ ໄປນຳໄດ້ໄໝ? ຮະ? ເບັດປັກຫຼືເບັດແກງ? ເອີ ມີຢູ່ ເຫຍື່ອແຕ່ປີກາຍໃຊ້ໄດ້ບໍ່ວ່າເຫຍື່ອເໝັນຮະ? ລົງອີກລະ. ດຳມອງ ດຳເຮືອ. ເອີ ຄິດວ່າຊິລົງອີກລະຊະດອກ ຫາກໍຢາມໜຶ່ງ. ຮະ? ເອົາ ລາວໄປຊິດໆຢູ່ໃສ? ຢູ່ບ່ອນນັ້ນເດ້ ກາງ ໃຫ້ນ້ຳລົງໄປນີ້ກ່ອນ. ເອີ ພາຍໄປເດີ ໄປນຳເດີ. ໄປຈັ່ງໃດ? ມີເຮືອຫວາ ຫຼືວ່າເຮືອນີ້ຫວາ? ຂີ່ໄດ້ບໍ່ສາມຄົນຫັ້ນນະບອຍ? ເອີ ສະຊື່ໆ. ມັນຮົ່ວບ່ອນໃດຊະ? ຮົ່ວຫຼາຍບ່ອນຫວາ? ເອີ ມັນຊຶມຊື່ໆ. ໂອ້ຍ ສະເອົາ. ຢູ່ໃສ? ເອົາ ຄັນເອົາເຮືອໂຕນີ້ຂຶ້ນໄດ້ກະດີຕົວະແມ່ນບໍ່? ບໍ່ແມ່ນເຮືອທີ່ວ່າຈົມຢູ່ບ່ອນໃກ້ໆນີ້ຫວາ? ໂອ້ ເລິກອີ່ຫຼີກໍ ຂະໜາດຕອນອັນນ່າ ມັນເປັນດອນຊື່ ມັນກໍຍັງສັ່ນລົງບັກຫຼາຍໆລະ. ຄັນເອົາເຮືອຂຶ້ນໄດ້ນີ້ແຈ່ມເດ້. ໂອ້ຍ ຊິດເບັດປາກົດແມ່ນບໍ່? ເອົາຫຍັງເຮັດເຫຍື່ອ? ເອີ ໄປຕອນໃດບອກອ້າຍເດີ ຊິໄປນຳເດີ. ວ່າງມື້ນີ້ ມີຫຍັງເຮັດເວີຍ. ຢາກລອງຢູ່ ຢາກລອງຢູ່ ຊິດເບັດອັນນ່າ ປາອັນນີ້ນີ້. ຫຶ? ມີ ກະດິ່ງກະມີ. ໂອ້ ໄດ້ຢູ່ກ່ອນ. ດຳຫຍັງ? ມັນເກາະຫັ້ນຫວາ? ເອີ ດຳເຮືອ. ເຕັມເລີຍ. ເດ້ ຜົນງານມັນນະ ເລ່ນະ. ແມ່ນບໍ່? ມອງນີ້ປະມານ 2-3 ແສນເນາະ. ປະມານນັ້ນແຫຼະ. ກໍເປັນຕາຊື້ແລ້ວບໍ່ 2-3 ແສນໜຶ່ງ. ມັນໄດ້ແຕ່ຍາມນີ້ເດ້ລະ ໃສ່ກັນ ເນາະ. ກໍໃສ່ແຕ່ຍາມດຽວແລ້ວກໍເບິດແລ້ວຕິ ຍັງໃສ່ໄດ້ອີກຊະບໍ່? ໄດ້ ໄດ້ ມີປາຂຶ້ນນຳຫ້ວຍບໍ່ໄດ້ຫຼາຍ. ກໍເຫັນໄອ້ກະປ໋ອງລາວກໍໄປຕະຫຼອດເນາະ. ໂອ້ຍ ມັນຊິໄດ້ຢູ່ບໍ່ເລ່ເອີຍ ນ້ຳບັກເລິກ. ຊິພໍບໍ່ລະແຮງ? ເອີ ຂີ້ຕົມມັນອັດອີກເນາະ ບັນຫາເນາະ. ຄັນບໍ່ມີຂີ້ຕົມອາດຈະໄດ້ຢູ່. ຢູ່ໃສ? ຢູ່ໂນນເທິງຫຼືຢູ່ໂນນລຸ່ມ? ໂອ້ ຢູ່ລຸ່ມອີກຍາກ. ໂອ້ ແມ່ນອີ່ຫຼີ ເຮືອລຳນີ້ອີ່ຫຼີ. ລຳນີ້ມັນຈົມຕະຫຼອດຕົວະແມ່ນບໍ່? ອ້າວ ລະລຳໜຶ່ງຢູ່ ມັນຈົມຢູ່ນີ້ຕະຫຼອດຂອງໃຜ? ຈົມຕົວໜຶ່ງ ຈົມຫວານ. ມີສອງລຳມາຈົມຂອງເຮົາລຳ. ເດ້ ປາຕົວນີ້ບໍ່ເອົາຫວາ? ຫົວແມ່ນຢູ່ນີ້ ລໍ້ງູມາກິນຊື່ໆ. ດຶງເຮືອ ເບິ່ງດຶງເຮືອ ຊິຂຶ້ນບໍ່ນີ້? ເລິກ ສົ່ງດູ. ຄືຢູ່ຫວາ? ແໝ ຢ່າງມັນນ້ຳຕົ້ມປານຢູ່. ບໍ່ຄືລະ ຕົ້ມປານຢູ່. ໄວ້ ຄືນ້ຳຖ້ວມພຸ້ນລະ ມື້ຄືນນີ້ແຮງຖ້ວມໄປຮອດຕີນລົດພຸ້ນແຫຼະ ເບິ່ງຈາກຮອຍລະ. ດຽວເອົາລົງມານີ້ ພິລຶກຂະໜາດ ນ້ຳມັນຖ້ວມ. ໄດ້ໃສ່ມອງຄືຊິຄັກຢູ່ເດ້ນີ້ ໃສ່ແຖວແຈໆນີ້. ແຕ່ກໍຕ້ອງມີເຮືອຈັກອັນແຫຼະ ຈັກເຮືອຈັກລຳເອົາໄວ້. ຕອນນີ້ຄືຄົນຊິໄປກຣີດຢາງທາງນັ້ນ ກໍຄືຕ້ອງໄດ້ໃຊ້ເຮືອຢ່າງດຽວ ບໍ່ມີເຮືອໄປບໍ່ໄດ້ຍາມນີ້. ນ້ຳເລິກແລ້ວເດ້ ນ້ຳມາຂຶ້ນແລ້ວເດ້. ດຽວຊິມາລອງໃສ່ເບັດປາກົດນຳເຂົາລອງເບິ່ງຕອນສວຍ. ພິລຶກນ້ຳໂຄດຫຼາຍ. ໄປໃສຫຼາຍວະ? ປານ້ອຍຫຼາຍອີ່ຫຼີຍາມນີ້. ເອີ ດຽວໄປລອງຊອກມອງບໍ່ວະ? ຊື້ຮ້ານໃດວະ? ແຕ່ວ່າກໍຍາກ ບໍ່ມີເຮືອຄືເຂົາ. ເອົ້າ ບໍ່ມີເຮືອຄືເຂົາແລ້ວມັນຢາກຍາກນະ ໄປຊັ້ນມານີ້ ມັນບໍ່ຄືເຂົາເຈົ້າ ເຂົາເຈົ້າມີເຮືອ ໄປມານີ້ມັນສະດວກສະບາຍເນາະ. ໄປ ດຽວພາໄປເບິ່ງບໍລິເວນແຖວບ້ານທຸກຄົນ. ຕອນນີ້ນ້ຳຂຶ້ນນ້ຳໄຫຼລວບໆ ຄັກໆ ກາງໄຮ່ກາງນາຄືນ້ຳພັງໄປເບິດລະ. ເພາະນັ້ນອູຊິຊວນໄປຫາໜໍ່ວ່າຊັ້ນເດ. ໂອ້ ຂັບລົດກ່ອນດີກວ່າວະ. ມື່ນໆ ຊິໄດ້ໄປປ່ຽນລໍ້ລະ ຊິໄດ້ໄປປ່ຽນລໍ້ດຸມລະ ເພາະວ່າລໍ້ວິບາກຊື້ມາໄວ້ສອງອັນຢູ່ ແຕ່ປີກາຍພຸ້ນ ຊິໄດ້ງັດມາໃຊ້ລະປີນີ້. ບໍ່ໄດ້ຄິດວ່າຊິຖ່າຍຄລິບເດ້ທຸກຄົນ ວ່າຊິມາເບິ່ງນ້ຳຊື່ໆ ເຫັນເຂົາເຈົ້າຢາມປາລະ ຄືວ່າຄັກ ກໍເລີຍຖ່າຍເກັບບັນຍາກາດໃຫ້ທຸກຄົນໄດ້ມາເບິ່ງນຳກັນເນາະ. ຊ່ວງນີ້ນີ້ເຂົາເຈົ້າກໍໄປດຳໄຮ່ດຳນາໝົດແຫຼະທຸກຄົນ. ນີ້ ບລັອກເຂົາສະປີກະມີຢູ່ເດ້ ເຂົາເຈົ້າຢຸດກ່ອນ ໄປເຮັດໄຮ່ເຮັດນາກ່ອນ. ເຈົ້າ ສາວຄູນກະຢູ່ນີ້. ອາກາດກຳລັງເຢັນສະບາຍທຸກຄົນ ນ້ຳຂຶ້ນໄຮ່ຂຶ້ນນາເຂົາເຈົ້າ. ອັນນີ້ຖືວ່າເປັນຊ່ວງທີ່ນ້ຳຂຶ້ນທຸກຄົນ ຫາກໍຂຶ້ນໄດ້ປະມານ 2-3 ມື້ນີ້ແຫຼະ. ເຂົາເຈົ້າກໍເລີ່ມເຮັດໄຮ່ເຮັດນາລະ ມີນ້ຳມາເດ້ ມີນ້ຳແລ້ວກໍເລີ່ມໂລດແຫຼະ ມັນຈຶ່ງບໍ່ເສຍເວລາເນາະ. ມີນ້ຳລະງັດເຮັດນາໂລດແຫຼະ. ເບິ່ງທາງນີ້ຈະໄຖລະ ໄຖຮຽບຮ້ອຍລະ. ເຂົາເຈົ້າມັນໄດ້ນ້ຳໄວເດ້ທາງນີ້ ແຖວນີ້ນ້ຳຂະໜາເຂົາເຈົ້າໄວ ເພາະວ່າມັນເປັນນ້ຳມາແຕ່ເທິງພູເນາະ. ເວລາຝົນຕົກມາບໍ່ໄດ້ ນ້ຳມັນກໍຊິໄຫຼລົງມາຕາມຮ່ອງ ແລ້ວກໍເຂົ້ານາ. ໂອ້ ເຮັດໄຮ່ເຮັດນານີ້ກະຍາກເດ້ເນາະ ເຮັດນາກະໄດ້ ຕ້ອງໄດ້ເຮັດທຸກປີເນາະ ເຮັດພໍໄດ້ກິນເຂົ້າ ກະຕ້ອງໄດ້ເຮັດເນາະ ເຂົ້າມັນກິນທຸກມື້ ບໍ່ມີເງິນຂາຍເຂົ້າກະໄດ້. ແຕ່ໂຕນີ້ບໍ່ໄດ້ເຮັດ ບໍ່ມີນາໃຫ້ເຮັດ ມີກະໃຫ້ອັນນ່າ ສາວຄູນລາວເຮັດແທນ. ໃຫ້ສາວຄູນລາວເຮັດ ແລ້ວກະແບ່ງເຂົ້າລາວມາກິນເອົາ. ນີ້ນ້ຳໂຄດໃສ ອັນນີ້ເປັນນ້ຳແຕ່ເທິງພູເລີຍທຸກຄົນ. ແລ້ວກະເວລາເຂົາເຈົ້າມາ ແລ້ວກະມັນກະຊິເຂົ້າໄປໄຮ່ໄປນາເຂົາເຈົ້າເນາະ. ນ້ຳຄືຊິມາຫຼາຍ ແຖວນີ້ຄືຊິມາຫຼາຍມື້ແລ້ວ ນ້ຳແຕ່ເທິງພູໂຕນີ້. ເບິ່ງຈາກຫຍ້າ ມີໄຂ່ເທົາເຕັມ ເຫັນບໍ່ ເຫັນບໍ່ ອັນນີ້ ເຫັນບໍ່ ໄຂ່ເທົາຈົນຂຶ້ນລະ. ທຽບວ່າມັນມາດົນຫັ້ນນະ. ລ້າງແຂ້ງລ້າງຂາກ່ອນ. ນ້ຳໃສໆເລີຍທຸກຄົນເບິ່ງ. ເອົາລົດມາຈອດຮຽງຂ້າງນີ້ລະ ລ້າງຄືຊິຄັກ. ອັນນີ້ຕ້ອງມາລ້າງຂາຊື່ ນ້ຳອັນນັ້ນມັນເປື້ອນເນາະ ນ້ຳຊານ. ນ້ຳອັນນີ້ຈົນອອກສີຟ້ານະທຸກຄົນ ເພາະວ່າມັນໃສນະ. ຮອດຍາມເວລາໃກ້ຊິເຮັດໂຕ່ງເດ້ນີ້. ດຽວບໍ່ແລ້ວໂຕຊິໄປໃສ່ຕຸ້ມອຽນເນາະ. ເຮັດຫຍັງກະໄດ້ກິນທຸກຄົນ ຍາມຝົນຍາມນີ້ ຫາຫຍັງມັນກະໄດ້ກິນເບິດ ຄັນວ່າຄະແນນແຕ່ມັນ. ປີກາຍນີ້ເຂົາເຈົ້າອ່ອນມານີ້ ເຂົາເຈົ້າເອົາໄກ່ເອົາຫຍັງມາລ້ຽງນຳກໍ ຊ່ວງເຂົາເຈົ້າມາເຮັດນານະ ເພາະມັນນານແລ້ວເນາະ. ຊ່ວງປາຂຶ້ນນີ້ ປາຕິໂທ ໄດ້ຫຼາຍແທ້ຫຼາຍວ່າ. ຍາມປາມັນຂຶ້ນກະຕັ້ງຂຶ້ນເອົາແທ້ເອົາວ່າອີ່ຫຼີນີ້ກໍ ມັນກະມາເປັນມື້ເນາະ. ເບິ່ງ ນ້ຳນາເຂົາເຈົ້າໜ້າຈະຍັງບໍ່ທັນພໍ ຈະບອກເລີຍນີ້ ແຕ່ເຂົາເຈົ້າກະເປັ່ງນີ້ແຫຼະ ເຫັນບໍ່? ເຂົາເຈົ້າກະຊິເປັ່ງໂຕນີ້ເຂົ້າຮູນີ້ ລອດມານີ້ ນີ້ ນ້ຳກະຊິແຍກບາດນີ້ ເຫັນບໍ່? ເຂົ້ານາພີ້ແດ່ ໄປພີ້ແດ່. ຄັນໃສ່ໂຕ່ງກະໄດ້ຄືກັນປານີ້. ນ້ຳໂຕນີ້ນີ້ເບິ່ງຄືຊິບໍ່ມີປາ ເຮັດໄປເຮັດມານີ້ປາພັດມີກວ່າທຸກຄົນ. ຄັກໆ ບັນຍາກາດ. ແຕ່ມື້ອື່ນນີ້ ເອີຍ ມື້ອື່ນຢ້ານໄດ້ເຮັດວຽກລະ ເປັນໜ້າໄດ້ອົດລະທຸກຄົນ. ເຮັດວຽກກະໄດ້ເຮັດໄປກ່ອນແຫຼະ ທັນລະກະຈຶ່ງໄປ. ດຽວຊິໄດ້ເອົາທາງຕິດຕໍ່ບອຍໄວ້ກ່ອນ ເພາະວ່າຊວນບອຍຢູ່ວ່າ ຄັນຕອນສວຍໄປລະໃຫ້ບອກແດ່ ຊິໄປນຳເນາະ ໄປຊິດເບັດນຳ ກະຄັກຢູ່ດອກ. ຄັນວ່າໄປຊິດປາ ປາກົດນີ້ ໂຕຍຊິເອົາໄປເບິ່ງກ່ອນ ບໍ່ຄັນໜຶ່ງກະສອງຄັນນີ້ແຫຼະ. ວັນນີ້ກະຊິເອົາໄປສອງຄັນ. ມັນມັກເກາະຄືຫຍັງນີ້ ວາຍ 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 ລົດຕົກຮ່ອງ. ເກັບເອົາລິດລູກພັນລິດນ້ອຍມັນໃສ່ຢູ່ ຫຼືວ່າລາວຈະຄ່ອຍໄປຊື້ໃໝ່ ຊື້ລິດນ້ອຍ. ຈັກໂຕໃດຄູ່ ໂຕໃດສອງອັນຄູ່ກັນຕິ. ແມ່ນແລ້ວແຫຼະ. ໜຶ່ງ ສອງ ສາມ ສີ່ ຫ້າ. ດຽວຊິເອົາຄອດແລ້ວຊິໄປສົ່ງເຂົາເຈົ້າທຸກຄົນ. ມັນເອົາປະໄວ້ນີ້ກີດລະ ບໍ່ໄດ້ໃຊ້ງານລະ. ກ້າມປູ. ໄປສົ່ງເຂົາລະ ດົນແຮງລະ. ລົງມາບ້ານນີ້ນະທຸກຄົນ ມາສົ່ງເຫຼັກເຂົາເຈົ້າ ຢືມກັນກໍບໍ່ໄດ້ເຊົ່າກໍ ຢືມກັນແຕ່ດົນລະ ເຂົາເຈົ້າກໍບໍ່ໄດ້ຖາມມາເລີຍ ເພິ່ນກໍບໍ່ວ່າງມາ. ມື້ນີ້ມີໂອກາດກໍເລີຍມາຊະ ບໍ່ມາກໍບໍ່ແລ້ວຈັກເທື່ອດອກຊັ້ນນະ ແລ້ວໄປເທື່ອລະວຽກ ເທື່ອລະວຽກໄປ. ດຽວຈັກໜ້ອຍຊິອອກໄປຊື້ເຫຼັກຢູ່ວັງຫຼວງອີກທຸກຄົນ ພໍ່ຈ້ອຍບອກໃຫ້ໄປຊື້ເຫຼັກ. ຊິເອົາເຫຼັກຫຍັງແດ່ຮູ້. ອັນນີ້ເຮົາກຳລັງຊິໄປຫາປາແລ້ວນີ້. ເສຍຄ່າໜຶ່ງເລີຍ. ປາດໂທ້ ພິລຶກແທ້ ຫອກເລ່ໄປເອົາມື້ເຊົ້າເດ້ຕິນີ້. ພິລຶກຂະໜາດຍາມນີ້. ຊິໄປຫາປາ ບໍ່ກ້າລົງໄປ. ປາຫຼາຍແທ້ໃດວະ. ພາລະກິດນີ້ສົ່ງລຽບຮ້ອຍເນາະທຸກຄົນ ແຕ່ລະມື້ແລ່ນໄປແລ່ນມາ ແລ່ນໄປແລ່ນມາ. ດຽວກັບໄປນີ້ໄປເອົາຫ້າງຂຶ້ນ ແລ້ວໄປຊື້ເຫຼັກໃຫ້ພໍ່ຈ້ອຍຢູ່ໃນເມືອງພຸ້ນນະທຸກຄົນ. ບໍ່ຮູ້ວ່າຊິໄດ້ເອົາເທົ່າໃດ ໄປຊື້ໃຫ້ລາວກ່ອນ ຈັກເສັ້ນກໍວ່າກັນໄປ. ໄປເອົາຫ້າງຂຶ້ນເນາະ ຫ້າງໃໝ່ກໍໄດ້ໃຊ້ງານເອົາແທ້ເອົາວ່າ ເອົາໃສ່ລົດຄັນນີ້ແຫຼະມານະ. ລົດນີ້ກໍຄຸ້ມ ຄຸ້ມແທ້ຄຸ້ມວ່າ. ຫຼາຍຄົນກໍບອກວ່າໃຫ້ໄປຕໍ່ເຫຼັກໃສ່ທາງຂ້າງລົດນີ້ເອົາ ຊື້ເຄື່ອງຊື້ຂອງເອົາຫຍັງກໍໄດ້. ແມ່ນຢູ່ ດຽວຊິລອງສຶກສາເບິ່ງກ່ອນ ໃສ່ໂຄງເຫຼັກນີ້ມັນກໍປະຢັດໄປຫຼາຍເຕີບຢູ່ ປະຢັດໄປຫຼາຍເຕີບ ແລ້ວກໍຄືຊິໄດ້ເອົາ ມັນກໍເປັນຈັ່ງໃດ ແບບວ່າເຮົາກໍຢາກໃຊ້ສ່ວນໂຕນຳມັນນະ ມັນຍາກຄັນມີເຫຼັກເນາະ. ລົດເຂົາເຈົ້າຄາໄດ້ນີ້. ໂອ້ ອອກລະ ເຈົ້າມາສົ່ງສາຍ. ໂອ້ ດິນຍຸບບໍ່ເນາະ? ເອົາມາເຮັດຫຍັງອັນນີ້? ອັນນີ້ເອົາ ເທພື້ນ ຊິເທພື້ນເຮືອນ. ໂອ້ ເຮືອນແມ່ເຖົ້າ. ໂດຍ ມື້ກີ້ເນາະ ເຂົາເຈົ້າເອົາເຂົ້ານີ້ ຄາບໍ່ທາງໜ້ານີ້ອີກ ແຕ່ວ່າໄດ້ຢູ່ດອກ ເພາະວ່າອັນນ່າ ມັນມີໝາກຫີນເນາະຢູ່ຫັ້ນ. ເອີຍ ຍັງອັນນັ້ນ ເບິ່ງກ່ອນ ບາງທີຕົວກໍຊິເອົາອັນນັ້ນ ແຕ່ວ່າໃຈແທ້ຕົວຢາກໃສ່ ຄັນໃສ່ເຫຼັກຫັ້ນນະ ຕົວຢາກໃສ່ອອກມາຫົວລົດນຳຫັ້ນນະ. ແຕ່ວ່າອັນນີ້ມັນກໍເປັນລົດສີ່ປະຕູເນາະ ຄັນນະເປັນລົດສອງປະຕູຄືຢູ່ໄທຄັກແທ້. ຢາກໄດ້ເດ້ລົດຢູ່ໄທນະ ເຫັນຊ່າງຂວັນຂາຍມີແຕ່ແສນສອງແສນໜຶ່ງ. ດີແທ້ດີວ່າ ຢາກໄດ້ແທ້ວ່າ ເອົາລົດ ຕົວຢາກໄດ້ລົດອັນນະ ລົດສອງປະຕູຫັ້ນນະ ຄັນມາເຮັດແບບນັ້ນຫັ້ນນະ. ແຕ່ອັນນີ້ລົດສີ່ປະຕູມັນໄດ້ບໍ່ເທົ່າໃດຫັ້ນນະທຸກຄົນ. ແທ້ກໍມັນເປັນລົດໃຊ້ຄອບຄົວຫຼາຍກວ່າ. ເອີຍ ເນາະ ຫຍຸ້ງຍາກສັບສົນອີ່ຫຼີ. ຄັນລົດສອງປະຕູນີ້ ໂອ້ຍ ເຮັດຄັກແທ້. ມັນເນື້ອທີ່ກະບະມັນກວ້າງເນາະ ອັນນີ້ມັນແຄບໆໜຶ່ງ ໃສ່ເຄື່ອງກໍໄດ້ສ່ຳໃດສ່ຳໜຶ່ງ. ແຕ່ຖາມວ່າໃສ່ໄດ້ບໍ່ ກໍໃສ່ໄດ້ ແຕ່ວ່າບາງທີມັນກໍບໍ່ຄຸ້ມຄ່າກັບການທີ່ແບບວ່າເຮົາດິ່ງລົດໄປແຕ່ໄກໄປ ເພື່ອໄປເອົາເຄື່ອງເນາະ. ມັນໄດ້ໜ້ອຍ ໃສ່ໜ້ອຍໜຶ່ງມັນກໍເຕັມ. ຄັນວ່າໃສ່ກໍຄືຊິໄດ້ທັງໃນແດ່ທັງນອກແດ່ຫັ້ນແຫຼະ. ແຕ່ເວລາອັນນ່າ ເຮົາຊິໄປສົ່ງເຫຼັກສົ່ງລາງຫັ້ນນະ ແລ້ວກໍບໍ່ຮູ້ວ່າຊິຈັ່ງໃດ ວ່າຊິເຮັດຫ້າງໃສ່ລົດຄັນນີ້ ກໍຄັນນີ້ກໍອາດຈະໄດ້ໃຊ້ນຳຊີ້ນະ ປົນເປກັນໄປ ຄັນວ່າບໍ່ໄດ້ຊື້ຫັ້ນນະ. ຫຼາຍເລື່ອງຫຼາຍແນວທີ່ຈະຕ້ອງຄິດດຽວນີ້ ເຈະເສັ້ນຢູ່. 10 ໂມງ 57 ລະ ແລ່ນໄປນັ້ນແລ່ນໄປນີ້ມື້ນີ້. ເທົ່ານີ້ ນ້ຳມັນຫຼັ່ງ ຈົນແບບວ່າເມື່ອຄືນນີ້ຂຶ້ນກວ່ານີ້ຫຼາຍເດ້ ແຕ່ວ່າຕອນນີ້ນີ້ມັນລົງຫຼາຍລະ. ກຳລັງໄປຊື້ເຫຼັກທຸກຄົນ ໄປຊື້ເຫຼັກກັບໄປຊື້ເຄື່ອງເຂົ້າຮ້ານ ມາກັບອູ່. ນ້ຳຂຶ້ນແທ້ຂຶ້ນວ່າ ຄັນນ້ຳໃສນີ້ເຈີແທ້ ເຈີບັກໂຕຍແທ້. ໄປສັ່ງແລ້ວເດ້ແຫນະ. ເອີ ສັ່ງຊະ. ແຕ່ວ່າໄດ້ປະມານທິດໜ້າ ເພາະວ່າມັນໝົດ. ມີແຕ່ໂຕອັນນ່າ ເກົ້າຊອກ ໄວ້ວ່າເອົາມາ ຢ້ານບໍ່ລ່ອນ. ຄັນຫວ່ານແຫລະ ເອົາຂ້ອຍໄປນຳ. ຄັນວ່າ ຂ້ອຍລະວ່າຢາກຊື້ມອງນຳ ແຕ່ມອງກໍປະມານ 2-3 ແສນນີ້ແຫຼະ. ເຂົາໃສ່ມອງໃນປາຫຼາຍແທ້ລະ ປານ້ອຍນະ. ເອີ ໃສ່ນ້ຳສາດ ໄປໃສ່ບ່ອນອັນນັ້ນເສຍ ບ່ອນເຮົາກິນເຂົ້າຊັ້ນນະ. ເອີ ແຕ່ເຮົາບໍ່ມີເຮືອ ມັນກໍຍາກໆຢູ່ ໃສ່ມອງນີ້ກໍໄດ້. ຊວນບອຍນະໄປ. ບອຍມີເຮືອຢູ່ ແຕ່ເຂົາກໍມີມອງຂອງເຂົາຄືກັນ. ໄປຊື້ອັນນ່າ ມອງມາໄດ້ເນາະ. ໃສ່ມອງແດ່ ຊິດເບັດແດ່ ຫວ່ານແຫແດ່. ໂອ້ ຕາຍແທ້ບັກໂຕຍ ຊິໄດ້ເປັນອັນນັ້ນແທ້ຂ້ອຍ ຕາຍກ່ອນ. ບໍ່ແມ່ນ ບໍ່ແມ່ນວ່າ ຊິໄດ້ເປັນຫຍັງເກາະ ຜົວອັນແມ່ຫຍັງເກາະ ໄປຂາຍປາສົ້ມກີ້ນະ ຜົວແມ່ພອນ. ເອີ ເປັນຫຍັງ? ບໍ່ແມ່ນຕິ ແມ່ຫຍັງເກາະ ຂາຍປາສົ້ມນະ ກໍເມື່ອກີ້ນີ້ນະ. ເອີ ກໍແມ່ຄອນ. ເອີ ຊິໄດ້ເປັນຜົວແມ່ຄອນແທ້ ຫາປາໃຫ້ເມຍເຮັດປາສົ້ມຂາຍ. ຂ້ອຍຄືຊິບໍ່ໄດ້ຂາຍດອກ ຂ້ອຍ ເຮັດປາແດກເນາະ ຄືຊິເຮັດເອົາໄປຝາກພີ່ຝາກນ້ອງສຳລັບຂ້ອຍນະ. ໄປໆໆ ໂອ້ ໄປຊື້ເຄື່ອງກ່ອນ ດຽວຂ້ອຍຊິພາໄປຊື້ເຫຼັກຢູ່ພຸ້ນ ຢູ່ວັງຫຼວງພຸ້ນ ແລ້ວກໍຈຶ່ງກັບບາດດຽວ. ຊື້ເຄື່ອງໄປຂາຍທຸກຄົນ ຊື້ເຄື່ອງເຂົ້າຮ້ານເນາະ. ແຕ່ມາຈິກມາຈອກກໍເອົາຢູ່ນີ້ ແຕ່ຖາມວ່າເອົາຢູ່ນີ້ແລ້ວມັນໄດ້ຫຼາຍບໍ່? ເອົາຢູ່ນີ້ມັນກໍພໍໄດ້ ເພາະວ່າອັນນ່າ ຢູ່ນີ້ເພິ່ນກໍໄປເອົາຢູ່ວຽງມາຄືກັນຫັ້ນນະ ແລ້ວເພິ່ນກໍມາເອົາກຳໄລນຳເຮົາຕໍ່ອີກໜ້ອຍໜຶ່ງຊີ້ນະ. ແຕ່ກໍໜ້າຈະບໍ່ຫຼາຍ ແລ້ວເພິ່ນກໍເອົາ 5000 10000 ໄປຊັ້ນແຫຼະຕໍ່ອັນເນາະ ແລ້ວແຕ່ອັນ. ມັນກໍຖືວ່າເປັນກຳໄລຂອງເຮົາເນາະ ທີ່ຈະເສຍໄປ ຄັນເຮົາໄປເອົາເອງ ເຮົາກໍໄດ້ເບິດເລີຍຊີ້ນະ. ເສຍເງິນກໍປະມານ ໃສ່ລົດໂຕຄິດວ່າປະມານ 3-4 ແສນກໍໄດ້ຄືກັນ ປະມານ 3-4 ແສນນີ້ແຫຼະ ໄປເອົາເຄື່ອງຢູ່ພຸ້ນ. ຄັນວ່າແລະຮ້ານແລ້ວນີ້ ຄັນວ່າຂຶ້ນໄປຊື້ໂຕກໍຊິຂຶ້ນໄປແບບລົດຄິວເອົາ ບັດກັບກໍກັບລົດຄັນນັ້ນເລີຍຊີ້ນະ. ເຮັດເອກະສານແລ້ວກໍກັບລົດຄັນນັ້ນເລີຍ. ກະຫຼາຍແນວຢູ່ທຸກຄົນ ແຕ່ໂຕຕັດສິນໃຈແລ້ວວ່າຊິເອົາລົດອີກຄັນໜຶ່ງ ເພາະວ່າລົດຄັນນີ້ນີ້ ໂຕຮູ້ສຶກວ່າມັນບໍ່ເໝາະກັບການໄປເອົາເຄື່ອງ ການໄປສົ່ງເຄື່ອງເນາະ. ສົມມຸດວ່າເຂົາເຈົ້າສັ່ງປູນສັ່ງຫຍັງ ໂຕກໍຢາກເອົາລົດຄັນນີ້ເປັນລົດແບບໃຊ້ສ່ວນໂຕໄປນັ້ນໄປນີ້ຫັ້ນນະ ບໍ່ຢາກໃຫ້ມັນເປື້ອນຫັ້ນນະເນາະ. ແລ້ວກະຄັນວ່າເຮົາຕໍ່ໂຄງຂຶ້ນໄປ ມັນກະເປັນລົດ ແມ່ນຢູ່ເປັນລົດຫາກິນ ແຕ່ວ່າຫຼັງມັນກະເປັນລົດສີ່ປະຕູ ມັນບໍ່ເໝາະສຳລັບເຮັດອັນນີ້ ໂຕຍວ່າເດ້. ຖາມວ່າມັນປະຢັດງົບບໍ່ ເຮັດມັນກະປະຢັດຢູ່ເນາະ. ຕອນນີ້ໂຕຍກະພໍມີງົບຢູ່ວ່າຊັ້ນຊະ ໂຕຍເລີຍຊິຕັດສິນໃຈຊື້ ເພາະວ່າຄັນບໍ່ຊື້ມື້ນີ້ມື້ໜ້າກໍຕ້ອງໄດ້ຊື້ຄືເກົ່າ ໂຕຍຄິດວ່າເດ້. ແລະໂຕຍໝັ້ນໃຈວ່າທຸລະກິດໂຕຍໄປໄດ້ໄກເນາະ ເພາະວ່າການກໍ່ສ້າງມັນບໍ່ມີທີ່ຢຸດຢ່ອນຢູ່ແລ້ວ ແລ້ວກະມັນບໍ່ມີໝົດອາຍຸເນາະທຸກຄົນ. ມີແຕ່ເຮົາຮັກສາບໍ່ໃຫ້ມັນຖືກນ້ຳຖືກຫຍັງ ແລ້ວກະແລ້ວໄປເນາະ. 3 ກິໂລອະ ຖືກແລ້ວໄອ້ຕຸ້ຍ. ເອີ ວາງໄວ້ເລີຍເນາະ. ເອົາໄປເຮັດເຂົ້ານັ້ນຫວາ ເອົາໄປເຮັດຫຼຽນຫັ້ນຫວາ ສີ່ອັນພໍຊັ້ນບໍ? ໂອ້ ເຈົ້າຊິໄປເຮັດອັນນັ້ນ ເຮັດອັນນ່າ ເຮັດສີຍົວອັນໜຶ່ງ ແລ້ວກະໂຕມັນຕໍ່ໃສ່ທາງລຸ່ມຫັ້ນເດ້ ໃສ່ຫົວເສົາ. ເຂົ້າມັນພໍແລ້ວ ເຂົ້າ ເອົາຕົວ ໂອ້ ບໍ່ຮອດ 30 ແມັດບໍ່? ລອງເນາະ ລອງເລີຍ ລອງເລີຍວ່າ ມັນຍາວນະ ໂຕມັນນ້ອຍນີ້ມັນຍາວ ຄືໂຕນັ້ນ 300 ແມັດນະດຽວ. ທຸກຄົນ ເປັນຫຍັງຈຶ່ງຢາກໄດ້ລົດເວລາຂົນເຫຼັກນະ ມັນຊິຍາວເປັນປະມານນີ້ແຫຼະ ຍາວໆ ກໍທຸກຄົນ. ເວລາສົມມຸດວ່າຂາຍເຄື່ອງກໍ່ສ້າງນີ້ ຕ້ອງໄດ້ໄປສົ່ງນີ້ ມັນຍາກກວ່ານີ້ນີ້ແຫຼະ ກ່ອນມັນຫັ້ນນະ. ທຸກຄົນເນາະ ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ. ສຳລັບຄລິບນີ້ຂໍຕົວລາທຸກຄົນໄປກ່ອນ. ແມ່ນໃຜທີ່ມາຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມໃຫ້ຊ່ອງໂຕໂຍຍສອງລໍ້ພາເລາະແດ່ເດີ. ສຳລັບຄລິບນີ້ຂໍລ່ຳລາທຸກຄົນກັບບັນຍາກາດນີ້ໄປກ່ອນ. ບາຍບາຍ.